ຢາອອກມາຈາກປອກຢາ. ແລ້ວກໍຈະນຳອຸປະກອນ ແລ້ວກໍຢາໄປຫາຄົນເຈັບເລີຍ. ຂໍອະນຸຍາດເດີພໍ່ເດີ ໃນການສັກ ການສີດກະໂປກແມ່ນເຮົາຈະແບ່ງອອກເປັນສີ່ສ່ວນ ເຊິ່ງຕາມແນວຂອງກະດູກຫາງຊາດ ແລ້ວກະກະດູກຊາກກ້ອງ ໜາດໃນ ກະດູກອົກຊິດ. ຈຸດທີ່ເຮົາຈະສັກແມ່ນ 1/4 ເບື້ອງເທິງດ້ານນອກ. ໃຊ້ສຳລີປຽກອະນາໄມຈຸດທີ່ຈະສັກກ່ອນ. ມຸມທີ່ສັກແມ່ນມຸມ 90 ອົງສາເນາະ. ບໍ່ໃຫ້ໜຽນເດີພໍ່ເດີ ຈັບໃຫ້ຊື່ເດີ. ເຮົາກໍຈະມາເກັບມ້ຽນອຸປະກອນ. ໃຫ້ພໍ່ນອນພັກຜ່ອນໃຫ້ພຽງພໍ ແລ້ວກໍຄິດຫາຄົບຫາໝູ່ເດີພໍ່ເດີ. ແລ້ວກໍຈະມາບັນທຶກຂໍ້ມູນ ໃສ່ເອກະສານຂອງຂໍ້ມູນຄົນເຈັບວ່າ ຄົນເຈັບໄດ້ຮັບການສັກຢາແລ້ວ. ແລ້ວກໍຈະມາເກັບມ້ຽນອຸປະກອນ. ສຳລັບການສັກຢາຂອງທາງການຊິມີພຽງສ່ຳນີ້. ຂອບໃຈອາຈານ.